ນ້ອຍໆມານຳແມ່ ມາຫົດສວນນຳແມ່ ນ້ອຍກັບສົມລິດ ຄູຄົນລະຄົນ. ໄອ້ທາງຫຼັງອາດຊິສ່ຳສົມລິດບໍ່ຈັກ. ນີ້ໆ 5000 ນີ້ເດ້ 5000. ອ້າວ ເມືອລະວະ? ເຂົາຈ່າຍຄ່າໂຕລະເມືອບໍ່? ຜັກແໜງນີ້ຈະເປັນອັນນ້ອຍໆເດ້ ຜັກນອກກໍຈະເປັນອັນໃຫຍ່ໆ. ຕົວໃຫຍ່ ຕົວນີ້ຕົວນ້ອຍ. ເກັບຜັກໄປຊຸບອີກຫວາ? ອັນນີ້ຜັກອີ່ຫຍັງ? ຜັກສະເມັກເນາະ ໄດ້ຫອມແມ່. ຕົວນີ້ໂຕເອົານ້ອຍ ນີ້ປາໄດ້ໃໝ່ໆສົດໆ ອີ່ພໍ່ໄດ້ມື້ເຊົ້ານີ້ ມື້ສວຍນີ້ ມື້ເຊົ້າ. ວ້າ ຕົວນີ້ ເພາະວ່າຕົວນີ້ເຊາະເກັດເດ້. ເອົາປາແມ່ ດູຊິປາຫັ້ນນະ ແມ່ແນ່ຢູ່. ສະບາຍດີ ສະບາຍດີເດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ຕອນນີ້ຕິກກັບຈະໄປອັນລ້າງລົດເນາະ ຈະໄປເບິ່ງນ້ຳຊານ ແລ້ວວ່າຈະລ້າງລົດ ເພາະວ່າຊິລ້າງຢູ່ເຮືອນກະນ້ຳສ້າງແຮງຊີ້ນະ ກໍເລີຍວ່າຊິໄປລ້າງລົດຢູ່ນ້ຳຊານ ມັນຊິຂຸ່ນບໍ່? ຢ້ານແຕ່ນ້ຳຊານຂຸ່ນດອກ. ເອົາອັນນັ້ນກ່ອນ. ຊິເອົາຢາສະຜົມໄປລ້າງລົດ. ເອົ້າ ຄືວ່າໝົດນີ້ແຫຼະ ເອົາໄປເດີ ລ້າງກ່ອງເນາະ. ພໍດີແມ່ກໍຊິໄປຕະຫຼາດ ໄປແວ່ຊື້ຜັກມາພັນ ມື້ແລງຊິໃຫ້ພັນປາກິນເນາະ. ນ້ຳຊານກໍຈະຈົກດິນຈົກຊາຍຫັ້ນນະ ຄົບຫີນຄົບຊາຍ ແລ້ວມັນຂຸ່ນ. ແຕ່ວ່າລ້າງລົດຊື່ໆ ດຽວເຮົາກໍໄປເບິ່ງກ່ອນວ່າ ຖ້າວ່າມັນຂຸ່ນຫຼາຍກໍຊິລ້າງບໍ່ໄດ້ເນາະ. ເອົາແພເສດເຮົາໄປໃສລະເນາະ? ແມ່ ແພສີບົວໄປໃສລະ? ເສື້ອສີບົວ. ເອົາແພນີ້ ດຽວອອກໄປກ່ອນເດີທຸກຄົນ. ດຽວໄປຮອດນ້ຳຊານຈະຖ່າຍບັນຍາກາດໃຫ້ເບິ່ງເດີ. ວິນເນີມາຫຼິ້ນນຳສຸລິດ ຢູ່ນຳປະຕູສີ. ເອົາວິນເນີເດ ຢູ່ເນີຫວາ? ວິນເນີ ບາຍບາຍ. ຮ້ານກັບມື້ນີ້ອັນຫົດນ້ຳໃສ່ຕື່ມ ອີ່ພໍ່ວ່າໃຫ້ມັນແໜ້ນໆ ແລ້ວຈຶ່ງອັນເທພື້ນ. ມື້ວານນີ້ເພິ່ນໄປນອນໃສ່ເບັດປາເຄິງ ແລ້ວໄປນອນ ແລ້ວກໍເລີຍວ່າບໍ່ໄດ້ເທໃຫ້ມັນແໜ້ນກ່ອນວ່າຊັ້ນ. ອັນນີ້ຫົດນ້ຳຕື່ມລະ ຊິອອກໄປກັບອີ່ແມ່. ໄປທາງນັ້ນແຫຼະ ໄປ ດຽວອອກໄປກ່ອນ. ນີ້ ອັນນີ້ກໍເປັນທາງລົງນ້ຳຊານທີ່ເຮົາຈະມາລົງ. ມັນມີທາງລົງຫຼາຍທາງຢູ່ ແຕ່ວ່າອັນລົງທາງນີ້ສະດວກກວ່າ ເພາະວ່າລົດເຮົາໄປຮອດນ້ຳເລີຍ. ນ້ຳຂຸ່ນ ຂຶ້ນຊັ້ນບໍ? ນ້ຳຂຸ່ນ. ລ້າງລົດໄດ້ຢູ່. ແຖວນີ້ເຂົາເຈົ້າຈະເຮັດສວນຫຼາຍໆ ເຮັດສວນເບິດເລີຍ. ລ້າງຢູ່ນີ້ຫຼືລ້າງຢູ່ເທິງຫວາ? ຢູ່ເທິງກໍບໍ່ ນ້ຳກໍ ເດັກນ້ອຍຍັງອາບນ້ຳຢູ່. ໄປເທິງ ໄປເທິງເອົາບໍ? ເບິ່ງນີ້ມັນຂີ້ຊາຍຫຼາຍນະ. ສ່ຳນີ້ເຂົາເຈົ້າກຳລັງໄປສວນເລີຍ ໄປຫົດສວນ. ມັນຂຸ່ນຍ້ອນມີເຂົາຫົບຫີນຫົບຊາຍຢູ່ເທິງ. ຫຼາຍມາລ້າງລົດ ໄປແຕ່ທາງ. ຍ່າງງອດສຸດ. ເຂົາປູກຫຼາຍໆ ເຂົາປູກຫຍ້ານີ້ລ້ຽງງົວຊົນໂດຍສະເພາະ ເພາະວ່າຮອດຍາມກິນຈຽງແລ້ວເຂົາເອົາງົວຫັ້ນໄປຊົນເດ້. ວ້າວ ໄປເບິ່ງກ່ອນວ່າມັນເລິກຫຼືບໍ່ເລິກ. ຂຸ່ນ ນ້ຳຂຸ່ນ ຄືເໝັນດີເດ້ວະ. ເປັນ ວ້າວ ນີ້ ໄດ້ຢູ່ ເອົາລົງມາເລີຍ. ອ້າວ ມາ ຊິເອົາລົງ. ລ້າງລົດຊື່ວ່າເປັນຫຍັງເນາະ ແຕ່ວ່າໃສ່ນີ້ບໍ່ໄດ້ລະ ຕະກີ້ນີ້ໃສ່ເດ້. ຢູ່ແຖວອັນໜອງຂຽວເຂົາເຮັດຫຍັງ? ອັນເຂົາຈູດຫັ້ນ ເຂົາຊິປູກຢາງ. ອີຊູຊວນມາ ອັນວ່າປະມານເດືອນ 5 ໜໍ່ບ່ອນໄຮ່ຕ້ອງອອກແຫຼະ. ເອີ ອອກແລ້ວ ຝົນຕົກນີ້ ຍາມນີ້ຕິ ໂອ້ ຍັງບໍ່ແມ່ນອີກຫວາ. ທົ່ວມີ ຜູ້ໃດມາວາງລະເບີດແຖວນີ້? ໄປພຸ້ນບໍ່? ໄປກໍໄປ. ໂອ້ຍ ມັນຢູ່ແຈດວ່າ ບໍ່ແມ່ນຕົວໝາກິນນີ້ຫວາ. ເຂົາວາງລະເບີດແຖວນີ້ວ່າແບບ ກິນແຮງມາກ. ບັນຍາກາດຄັກໆ ໄດ້ສວນອັນໝາກເງາະ ສວນໝາກເງາະທີ່ເຮົາໄປໜອງຂຽວ ລາວຂີ່ກາຍນະ ຕົວນີ້ແຫຼະ. ຊິໄປລ້າງຢູ່ເທິງນີ້ເອົາ. ມື້ນີ້ລົດບໍ່ຫຼາຍເນາະ ແຕ່ລະເທື່ອມານີ້ລົດເຕັມເລີຍອັນນີ້ນະ. ເອີ ນ້ຳມັນບໍ່ມີ ເຂົາບໍ່ເອົາລົດມາ. ສົງໄສເຂົາຍ່າງເອົາເດ້. ເຂົາເຈົ້າຫົດສວນຢູ່ຝັ່ງໃນພຸ້ນ ແລ້ວກະໝ່ອງນີ້ ໝ່ອງນີ້ເຫັນ ຝັ່ງນີ້ເຫັນມີແຕ່ປູກຫຍ້າເນາະ ຝັ່ງນັ້ນຫັ້ນປູກຂອງກິນ. ເອົາລົງໄປເລີຍ ມາຊິເອົາລົງ ເອົາລົງໄດ້ຫວາ? ຂີ່ລົງເລີຍບໍ? ລ້າງອັດສີດກໍເສຍດາຍເງິນເວີຍ ຄັນໜຶ່ງອັນ 30-40 ພັນ. ນ້ຳມັນກໍເບິດ. ບໍ່ໄດ້ຕິຫັ້ນນະ. ບໍ່ແລະ. ຮ້ອນຢູ່ຫວາ? ບໍ່ໄດ້ ບໍ່ໄດ້ຕິ ໄດ້ຫວາ? ຄືວ່າຫຍັງອັນນັ້ນຢູ່ນີ້ ບໍ່ໄດ້. ເອີ ໄດ້ແລ້ວບັດນີ້. ມີຫີນເດ້. ມັນມີຫີນຢູ່ໃນຫັ້ນເນາະ. ລ້າງເອົາຕົມມັນອອກ. ຕະກີ້ນ້ຳຊານນີ້ໃສໆ ແບບບັນຍາກາດຄັກເລີຍເນາະ. ດຽວນີ້ນ້ຳຂຸ່ນແລ້ວ ຫວານເດີລະ ມັນຄືວ່າເປັນນ້ຳເປື້ອນໆເນາະ. ບໍ່ມີນ້ຳມັນລົດ ບໍ່ມີລົດຫຼາຍ ເຂົາຍ່າງມາ ຫົດສວນແລ້ວເຂົາກໍຍ່າງເມືອ. ສ່ວນຫຼາຍເຂົາເຈົ້າກໍຢູ່ໃກ້ໆນີ້. ຕະກີ້ມາແມ່ນຄົນຫຼາຍຫຼາຍ ລົດເຕັມເລີຍ ປານບ່ອນອັນ ຝາກລົດປານບ່ອນອັນ ໄປຕະຫຼາດ. ກໍຄືເກົ່າ ກໍຄ້າຍກັນເກົ່າໜ້ອຍໜຶ່ງ. ນະ ຂີ້ຝຸ່ນໄປນີ້. ຮະ? ຂີ້ຝຸ່ນ. ທີ່ບ່ອນນັ້ນກໍມີນ້ຳ ທີ່ບ່ອນຫັ້ນ. ຕອນນັ້ນເອົານ້ຳສະໃສ່. ງາມອະລາ ປິ່ນກົງລົດ ລົດລົ້ມ ຄືຫຍັງນີ້ແຫຼະ ກ້ອງຫຍັງນີ້. ລ້າງລົດດຽວນີ້ມັນເທົ່າເດີມ. ມັນເປັນ 40 ແລ້ວ. ລ້າງຕອນນັ້ນ 30 ແຕ່ວ່າລ້າງບໍ່ຮ້ອນ ແບບບໍ່ສະອາດ ຄືເຮົາລ້າງເອງນີ້ແຫຼະ ເຮົາລ້າງເອງ. ນ້ອຍໆ ມານຳແມ່ ມາຫົດສວນນຳແມ່ ນ້ອຍກັບສົມລິດ ຄູ່ຄົນລະຄົນ. ໄອ້ທາງຫຼັງອະຈິສ່ຳສົມລິດບໍ່ຈັກ. ເຮົາກໍປູກຜັກບຣອກໂຄລີວ່ະ ດອກຜັກ. ຜັກອັນນັ້ນຕິບໍ່ ຜັກກະຫຼ່ຳປີ. ໂອ້ ໄດ້ຜັກກະຫຼ່ຳປີ. ຄິດວ່າບັກອຶ ບໍ່ ໝາກອຶກັບຜັກກະຫຼ່ຳປີ. ແມ່ເອົາລົດມາຖູຕີນລົດ. ໜ່ວຍໃຫຍ່ເນາະ ໜັກບໍ່? ໂອ້ ແຊບເດ້ນີ້ ມັນແໜ້ນດີ. ນ້ອຍໆ ມານຳແມ່ເນາະ. ນ້ຳຄືວ່າຂຸ່ນກວ່າເກົ່າ. ຊ່ວງນີ້ກໍ ຂຸ່ນກວ່າເກົ່າບໍ່? ເຂົາກຳລັງຄົບຫີນ. ບາງມື້ກໍແດງ ແດງກວ່ານີ້ອີກ. ໂອ້ ບໍ່ໄດ້ເອົາແຫມາສອງອັນ ເຊັດບໍ່? ປັ້ນແຫ້ງໆ ແລ້ວກໍເຊັດ ແລ້ວ. ຖູແລ້ວບໍ່? ເອົາແພຖູລະ. ຫຼາຍອີກກ່ອນແມ່ ເຄື່ອງເສື້ອຫັ້ນ ຕົວຍັງມີຟອດຢູ່. ຕາຍ ຄືເຊັດນັ້ນເຊັດນີ້ຊື່ໆ. ເດ້ ປັ້ນແຫ້ງແລ້ວກໍເຊັດອານລົດ. ເລີ່ມມາສົ່ງໄປ. ນ້ຳແດງຂຶ້ນແດງ. ຄ່ຳປານນີ້ເຂົາກໍຍັງເຮັດ. ໄປແວ່ຕະຫຼາດ. ນອນບໍ່? ລົງກ່ອນຕົວະ. ຮ້ອຍ ພໍດີມື. ຮອດຕະຫຼາດແລ້ວທຸກຄົນ ມາແວ່ຊື້ອັນຜັກ ແມ່ຊິແວ່ຊື້ຜັກສະຫຼັດວ່າຊັ້ນ. ຊິມີຫຍັງກິນແດ່ບຸ? ຕະຫຼາດກໍບໍ່ມີຫຍັງເລີຍ ມີແຕ່ຜັກນີ້ແຫຼະເປັນສ່ວນຫຼາຍ. ນີ້ຜັກສະຫຼັດແມ່ ບໍ່ແມ່ນຜັກສະຫຼັດກອບຫວາ? ນີ້ນະ ເອົາຜັກສະຫຼັດກອບກິນແຊບນະ. ແຕ່ຜັກຊຸບຫຼາຍໆ ຜັກຊຸບ ຍອດໝາກອຶ ແຍກເນາະ ອັນດອກຍອດ ອັນພໍເນາະ ໂອ້ຍ ດອກພໍດອກ ຍອດພໍຍອດ ໝາກພໍໝາກອີກ. ເລາະເບິດຕະຫຼາດ ຜັກສະຫຼັດກອບບໍ່ມີເລີຍ ມີແຕ່ຜັກສະຫຼັດອັນບາຍ ຜັກສະຫຼັດອັນມັນທີ່ມັນບໍ່ກອບຫັ້ນນະ ມີແຕ່ເຈົ້າດຽວນີ້. ໂລເທົ່າໃດນີ້ແມ່? ໂລ 40 ໂລ 40 ຫວາ? ໂອ້ ຂຶ້ນຫວາ ແພງເນາະ. ມີແຕ່ຮ້ານດຽວ. ອັນນີ້ກໍເປັນໂຊນຂາຍປາ ຂາຍສັດປ່າອີ່ຫຍັງແຫຼະ ຂາຍໄກ່ ຂາຍຫຍັງ. ກໍເຫັດອັນນັ້ນ ເຫັດຂາວຕິນີ້ເນາະ ເຫັດຫຍຳຍໍ ໜໍ່ບຸນເດ້ ອັນຫອມລາວເຂົາເຮັດວາງຂາຍຫັ້ນເດ້ ໃໝ່ໆ. ເຂົ້າປຸ້ນຄືວ່າເຫັນຢູ່ເຮືອນເດ້ ເຂົ້າປຸ້ນແຫ້ງ. ອັນນີ້ເປັນຂະໜົມ ເຂົາເຈົ້າປິດຮ້ານເອົາຫຼາຍເດ້ແມ່ ຢູ່ພຸ້ນນະ ເປັນກອງ. ມັນມີຕູ້ນີ້ເກັບນີ້ ເອີ ເດ້ ບໍ່ແມ່ນນະ ຜັກຊຸບ ນີ້ໆ 5000 ນີ້ເດ້ 5000. ອ້າວ ເມືອລະຫວາ? ເຂົາຈ່າຍຄ່າໂຕລະເມືອບໍ່? ຂອງໃຜ? ເອົາກ່ອງໜຶ່ງ. ອາຍ ໂອ້ ອາຍຂາຍເຄື່ອງບໍ່ໄດ້ແລ້ວ ອາຍນະ. ນິ່ງກັນສອງເອື້ອຍນ້ອງ. ຫອມບອມປ້ອມເດ. ເອົາຢູ່ພຸ້ນຫວາ? ຜັກແໜກ ຜັກແໜກນີ້ຈະເປັນອັນນ້ອຍໆເດ້. ຜັກນອກກໍຈະເປັນອັນໃຫຍ່ໆ. ຕົວໃຫຍ່ ຕົວນີ້ຕົວນ້ອຍ. ເກັບຜັກໄປຊຸບອີກຫວາ? ອັນນີ້ຜັກອີ່ຫຍັງ? ຜັກສະເມັກເດ້. ຫອມແມ່ ຫອມເອົາຢູ່ນີ້ເລີຍ. ເອົາຢູ່ຊື່ ຢູ່ເປັນສີ່ມັດ 10 ສີ່ມັດ 10. ຮ້ານເອື້ອຍນັ້ນຫວາ? ເອົາຫຼາຍບໍ່? ເອົາສາມກ່ອງ. ບໍ່ ເອົາດຽວກິນບໍ່ໝົດ. ບໍ່ຄ່ອຍມີໃຜກິນ. ເອົາອັນຜັກແໜກກອງໜຶ່ງ. ອ້າ ໝາກຖົ່ວນີ້ນະ ຖົ່ວກຳ ຖົ່ວດຳ. ຕອນນີ້ມາຮອດເຮືອນແລ້ວທຸກຄົນ. ພໍດີນ້ອງສາວປີ້ງປາຖ້າເນາະ ນີ້ ປີ້ງສອງໂຕ. ໂຕນີ້ບໍ່ໄດ້ເຊາະເກັດ ໂຕນີ້ຫັ້ນເຊາະເກັດ ເພາະວ່າອີ່ພໍ່ມັກອັນເຊາະເກັດຫັ້ນນະ ປີ້ງພັນ. ກໍຊິມາລ້າງຜັກ ລ້າງຜັກພັນນີ້ ໄດ້ຫອມສີ່ ເຂົາແຖມມື້ກະດຽວນີ້ນະ. ເອົາມາແກ່ ເອົາມາແກ່ ເພິ່ນແບບວ່າໃຫ້ບອກລູກເພິ່ນແຖມໃຫ້ມັດໜຶ່ງ ມັດໜຶ່ງ 5000. ຫອມຊີ ຫອມປ້ອມ ແລ້ວກະຫອມບົ່ວ ຊື້ມາ ຊື້ບັກຫຼາຍ. ນີ້ ເຫັນສະອອນມັນງາມ ເພິ່ນວ່າ ເບິ່ງອັນນີ້ ເລືອກແທ້ເລືອກວ່າໄດ້ໂຕບໍ່ງາມ ມາເຫັນໂຕງາມ ເພິ່ນວ່າຊື້ອີກ ຄິດວ່າຊິເອົາໂຕນັ້ນເນາະ. ຫັ້ນເດີ. ຜັກສະຫຼັດກໍມີແຕ່ຮ້ານດຽວ. ເຄິ່ງໂລບໍ່ຫັ້ນແມ່? ເຄິ່ງກິໂລ. ແລ້ວກໍຫອມລາດ ງາມໆເລີຍເນາະ ກ່ອງ 5000. ດຽວລ້າງຫອມກ່ອນເດີ. ເອົາເຊືອກພັນຂາຕັ້ງກ້ອງອີກ ລົ້ມ ຫຼູດ. ຈ້າ ລ້າງຜັກແລ້ວ ແລ້ວກໍແລ້ວເມື່ອກີ້ນີ້ ເຕັງກັນເລີຍ ໃຫ້ມັນສະເດັດນ້ຳໃສ່ກະຕ່ານີ້ໄວ້. ວັນນີ້ຊິມາລວກເຂົ້າປຸ້ນ. ໂອ້ໂຍ ນ້ຳຟົດຍັງລະ ເພາະວ່າເຮົາຊື້ເຂົ້າປຸ້ນແຫ້ງມາເດ້ ມັດ 10000. ແບ່ງເຄິ່ງມາ ເຮົາຊິລວກແຕ່ເຄິ່ງໜຶ່ງ. ອ້າວ ຈອງໄວ້ຊັ້ນລະ. ຄືວ່ານ້ອຍໂພດວະ ຄືວ່ານ້ອຍໆວະເນາະ ຫຼືວ່າລວກມາມັນອາດຈະຫຼາຍກວ່ານີ້ ຫຼືວ່າໃສ່ຕື່ມມາ. ມາເບິ່ງປີ້ງປາເຮົາ ປີ້ງປາ ໜ້າຈະໄດ້ທີ່ລະ. ໂຕນີ້ໂຕເອົານ້ອຍ ນີ້ປາໄດ້ໃໝ່ໆສົດໆ ອີ່ພໍ່ໄດ້ມື້ເຊົ້ານີ້ ມື້ສວຍນີ້ ມື້ເຊົ້າ. ວ້າ ໂຕນີ້ ເພາະວ່າໂຕນີ້ເຊາະເກັດເດ້ ມັນຈະອັນນັ້ນໄວກວ່າ. ອັນນີ້ໄມ້ກໍບໍ່ເປັນຫຍັງ ເພາະມັນຍັງມີເກັດ. ມີແຕ່ຖ້າເຂົ້າປຸ້ນສຸກແລ້ວກະ ປີ້ງປາສຸກແລ້ວກະຖືວ່າຮຽບຮ້ອຍ. ມ້ຽງປານິນເນາະ ຫຼືວ່າພັນປານິນ. ບໍ່ໄດ້ກິນດົນລະ ກິນມື້ນັ້ນແຊບໆ. ມື້ນັ້ນ ມື້ຟ້າລົມຝົນຕົກ ມື້ງານດອງມື້ນັ້ນນະ ຄືວ່າແຊບ ເອົາແທ້ເອົາວ່າ. ແຈ່ວນີ້ນີ້ແຊບ ເອົາກາງມັນບໍ່ເຫັນລະ. ແຈ່ວແມ່ເດີ ຄືບໍ່ຖອກໃຫ້ມັນເບິດ. ແຈ່ວແມ່ແສງຈັນ ແສງວັນ. ປາໃຫຍ່ໆ ພັນປານີ້ພໍດີແຊບໆ ແຊບ. ເອົ້າ ໃຫ້ມັນໂຕເກົ່າ ໂຕໃຫຍ່ ແຊບ. ຊື້ໂຕນ້ອຍມາຕື່ມ ວ່າມື້ນັ້ນຫັ້ນຍັງນ້ອຍໜຶ່ງ ຢ້ານບໍ່ພໍ ເຮົາວ່າແລ້ວພໍ ຊື້ໂຕນ້ອຍມາຕື່ມ ຄັນບໍ່ພໍຈຶ່ງຖອກນີ້ໃສ່ອີກ. ໂອ້ຍ ຢ່າໃຫ້ມັນກິນ. ອັນນີ້ພັນປາກັນແລ້ວລະທຸກຄົນ ສຸກລະ. ແຕ່ຮອດນີ້ແຫຼະ ໝາກເລັ່ນບໍ່ມັກເດ້ ກໍເລີຍບໍ່ໄດ້ໃສ່. ພັນນີ້ຊິມີໝາກເລັ່ນ ພຸ້ງຍົວເຈີນີ້ເນາະ. ເອີ ບໍ່ຟັກ. ເອົາ ຟັກຕອນດິບຫັ້ນແມ່ ອັນບົດມັນບໍ່ເຫັນ ໃບມີດບໍ່ເຫັນ ໃບມີດຫັ້ນຊອກບໍ່ເຫັນ. ກິນມື້ໜຶ່ງກໍອີ່ມ ມື້ໜຶ່ງກໍອີ່ມຢູ່ ເຢັນ ອັນນັ້ນກໍພູແລ້ວມັນອີ່ມ. ວູ ວູ ເຮີ້ຍ ຢ່າກິນນຳ. ກິນໄປ ຕຸ້ຍ. ມາ ມາ ມາເດີທຸກຄົນ ກິນພັນປານຳກັນ ເຂົ້າແລງເດ້ນີ້ນະ. ເກັ່ງເດີ ສຳເລັດນີ້ເດີ. ເຊືອກມັດລະ. ເດີງ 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 ເດີງ. ເອີ ເຂົ້າປຸ້ນສຳພໍ ຫາໄຂ່ຈັກໜ້ອຍເທີກໍບໍ່ເນາະ. ອີຫຍັງ? ໂອ້ ມີແຕ່ສຽງ. ເອົາເອງໄວ້. ນັ່ງດີໆເດີ ກູຈະໝ່ຳເດີ. ກິນແນ່ ແນ່ ກ້າງຄາຄໍ ມັນບໍ່ມີແຂ້ວເລີຍ. ກິນແນ່ ແນ່ ບໍ່ກິນ ວິນຊື່ ມັນປີ້ງປາສອງໂຕ. ກິນກັນເດີ ກຸ້ງມັນນີ້ເດີ. ກິນແນ່ ແມ່ບໍ່ເຫັນກິນບໍ່ໄດ້ເນາະ. ຊິກິນເຂົ້າຫັ້ນຕິບໍ? ເອົາເຂົ້າຍັດໃສ່ປາກ. ໂອ້ຍ ກິນເອົາ ນ້ອງອັນນັ້ນແມ່. ເອົາປາແມ່ໃສ່ປາກຫັ້ນນະ ແມ່ແນ່ ຢູ່ ຄືກັນ. ຕຸຍເອົາ ມາແລ້ວ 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 ມາແລ້ວ. ຕຶ້ມຫຍັງ ມາ. ມັນຈະໄປກິນໄດ້. ຊາໂຄ ມາ. ໂອ້ຍ ແນ່ ກຸ້ງສຳເລີນເດີ ກຸ້ງໝົກເຢັງເດີ ເຢັງ ກິນກັນເດີ ໝ່ຳເດີ. ແມ່ນບໍ່ນີ້? ໝ່ຳ ໝ່ຳ. ກາບ ກາບ. ແລ້ວ ມີແກ້ວກິນແລ້ວ. ຄ້າງໜ້ອຍໜຶ່ງລະຢ່າເດີ. ຕັ້ງໄຟແລ້ວແມ່ນກິນນະ. ກິນ ແຊບ ເຄັມ ໄຂ່ເນາະ. ຕ້ອງມັກເຄັມແຕ່ເຮືອນເຮົາ. ຊື້ກິນ.